າຍດີທຸກຄົນ, ມື້ນີ້ມາພົບກັບຊ່ອງຂອງໂຄດທຣາເວີອີກເທື່ອໜຶ່ງເນາະ. ມື້ນີ້ເຮົາຈະພາທຸກຄົນອອກເດີນທາງໄປປະເທດໄທເນາະທຸກຄົນ. ແລ້ວຫຼັງຈາກນີ້ເຮົາຈະເອີ້ນວ່າຖ່າຍຄລິບໃຫ້ທຸກຄົນໄດ້ເຫັນ ເພື່ອການເດີນທາງຂອງເຮົາເນາະທຸກຄົນ. ແລະເພື່ອ FC ທຸກຄົນທີ່ຕິດຕາມໃນຊ່ອງຂອງໂຄດທຣາເວີ ເຮົາກໍຈະໄດ້ຖ່າຍວິດີໂອ ແລະຖ່າຍພາບໃນການເດີນທາງວ່າໃຊ້ເວລາປະມານເທົ່າໃດ ແລະມີຫຍັງທີ່ມັນທ້າທາຍໃນຊີວິດຂອງເຮົາ. ຕອນນີ້ເຮົາກະເດີນທາງໄປຮອດຝັ່ງໄທແລ້ວເນາະທຸກຄົນ. ເຮົາກະເຊົ່າລົດເນາະ ຈາກອຸບົນໄປຮອດສະໜາມບິນເນາະ, ໄປຮອດສະໜາມບິນແລ້ວເຮົາຈະເອີ້ນວ່າຂຶ້ນສະໜາມບິນຕອນປະມານເວລາ 10 ໂມງເນາະທຸກຄົນ ກາງຄືນ ເພື່ອຈະເດີນທາງໄປຕໍ່ຮອດກຸງເທບ ເພາະວ່າຈຸດປະສົງ ແລະເປົ້າໝາຍໃນການເດີນທາງຂອງເຮົາກໍຄືໄປຮອດກຸງເທບເນາະທຸກຄົນ. ຕັດພາບເທື່ອໜຶ່ງມາຮອດສະໜາມບິນແລ້ວທຸກຄົນ. ຕອນນີ້ເຮົາກະຖ່າຍຮູບເນາະ ແລ້ວໄປເບິ່ງໄຟລ໌ຂອງເຮົາວ່າມັນແຈ້ງປີ້ຈັກໂມງ. ອັນນີ້ກໍຄືຖ້ຽວບິນຂອງເຮົາ. ແລ້ວຫຼັງຈາກນັ້ນເຮົາກະໄປຫາເບິ່ງຂອງກິນເນາະທຸກຄົນ. ພາດບໍ່ໄດ້ກໍຄືອາຫານ. ຕອນນີ້ເຮົາກະເລືອກນ້ຳກິນ ແລ້ວກະເລືອກອາຫານເນາະ. ເຮົາກະໄດ້ເປັນຮອດດອກສະໄຕລ໌ຕ່າງປະເທດເນາະທຸກຄົນ. ເຮົາກະກິນເຂົ້າໄປ ກິນແບບຊິວໆເນາະ ສອງຄົນ ຈັດໜັກຈັດເຕັມກັບພີ່ຊາຍຂຽວ. ໂອເຄ ແລ້ວມື້ອື່ນນີ້ເຮົາຈະຕຽມຕົວໃຫ້ທຸກຄົນໄດ້ເຫັນ ເພາະວ່າເຮົາກະຢາກໄປຖ່າຍຄລິບຢູ່ປະເທດໄທເນາະ ວ່າມັນຈະເປັນແນວໃດ. ເພາະວ່າສຳລັບສ່ວນຕົວແລ້ວເປັນ FC ຕັວຍົງສຳລັບນັກຄຣີເອເຕີທີ່ຢູ່ປະເທດໄທຫຼາຍໆຄົນເນາະ ທີ່ເຂົາເຈົ້າເອີ້ນວ່າເຮັດຄລິບ ແລ້ວເຮົາຊອບແບບວ່າມັກຜົນງານຂອງເຂົາເຈົ້າທຸກຄົນ. ແລ້ວມື້ນີ້ກໍໄດ້ໄປຢ້ຽມຢາມຢູ່ບ້ານເຂົາ ເຊິ່ງຕັດພາບອີກເທື່ອໜຶ່ງກໍມາຮອດໂຮງແຮມເນາະທຸກຄົນ. ເຮົາກໍເອີ້ນວ່າໄດ້ຈອງທີ່ພັກໄວ້ຢູ່ທີ່ໂຮງແຮມເຊັນເຕີພອຍເນາະ. ອັນນີ້ເຮົາກໍເດີນທາງມາເມື່ອຍໆເນາະທຸກຄົນ ກໍເລີຍເຊັກອິນເລີຍເນາະ. ພະນັກງານເຂົາກໍໃຈດີ ໃຈດີເນາະທຸກຄົນ ຕ້ອນຮັບຢ່າງດີ. ນີ້ເຮົາກໍທັກທາຍສະບາຍດີ ແລ້ວກໍຂຶ້ນໄປທີ່ຊັ້ນ 25 ເນາະ ເຕັນເທຣນ. ອັນນີ້ກໍຄືເປັນບ່ອນຫ້ອງນອນຂອງເຮົາເນາະທຸກຄົນ. ເຮົາກໍໄດ້ຊື້ອາຫານອີ່ຫຍັງມາ ມາລຸງຕຸງນັງເນາະທຸກຄົນ ເພື່ອມາກິນເຂົ້າ. ໂອເຄ ເຮົາຈະມາຖ່າຍທຸກຄົນໃຫ້ເຫັນໃນຫ້ອງ ກໍຊິປະມານນີ້ເນາະ. ເສຍດາຍເນາະທຸກຄົນທີ່ບໍ່ໄດ້ຣີວິວໃຫ້ທຸກຄົນໄດ້ເຫັນນຳກັນ. ອັນນີ້ກໍຄືບັນຍາກາດຢູ່ໃນຫ້ອງ ເຮົາກໍແຊ່ນ້ຳ ມີຕູ້ເຢັນ. ໂອເຄ ຕອນນີ້ກໍຄືຈະ